ໜ້າໃສໄຮ້ສິວເວີຍເນາະ ຖ້າມີຄວາມຮອກຄວາມຮັກນີ້ ໂພດໂພ ເມື່ອໄຫ້ມື້ໜາວ ໂອ້ຍ ລາວຍ້ອງອ້າຍຈົນວ່າ ພໍແລ້ວ ພໍແລ້ວ ປິດປະຕູເມືອກ່ອນ ຝົນຕົກວ່າ. ປໍ ແມ່ຍ່າເຈົ້າຍ້ອງຄັກຍ້ອງແນ່ອີ່ຫຼີມື້ນະ. ໂອ້ ໄດ້ກິນໝາກອຶນຳລາວວ່າ. ລາວຍັງບໍ່ເປີດຮ້ານຕຳຕີນໄກ່ ອ້າຍມາແຕ່ເຊົ້າ ບໍ່ແມ່ນວ່າລືມດອກ. ດຽວມື້ໜ້າ ມື້ໜ້າ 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 ມື້ໜ້າ. ຊື້ມາເອງ ເອົາ ຕຳສູ່ກິນ. ຂອບໃຈເດີ. ເນາະ ເອົາໄປໄວ້ ໂອ້ຍ ໜັກນີ້ ໂອ້ຍ ເອົາໜ້ອຍ ເປັນໄດບາດນີ້. ປ້າຊ່ອຍເພິ່ນເດີບາດນີ້. ດີນັ້ນແຫຼະ ແຕ່ທາແປ້ງທາເນາະ. ຕົວນີ້ບໍ່? ເອົາ ພີ່ນ້ອງເນາະ ໂອ້ ກ້ຽງຫຶ່ນໆ. ເປັນຫຍັງມັນບໍ່ຄຸອອກບໍ່ນີ້? ວ່າແລ້ວ ມັນແຫ້ງເພິ່ນວ່າ. ສົບກະແດງ ແກ້ມກະແດງ ເສື້ອກະແດງ ບາດນີ້ ໂພດໂພ ໜ້າໃສໄຮ້ສິວເວີຍເນາະ ຖ້າມີຄວາມຮອກຄວາມຮັກນີ້ ໂພດໂພ. ເອົາ ສະບາຍດີກ່ອນ. ອ້າຍເອົາໝາກອຶເມືອໃຫ້ມື້ໜາວ ໂອ້ຍ ລາວຍ້ອງອ້າຍຈົນວ່າ ພໍແລ້ວ ພໍແລ້ວ ປິດປະຕູເມືອກ່ອນ ຝົນຕົກວ່າ. ປໍ ແມ່ຍ່າເຈົ້າຍ້ອງຄັກຍ້ອງແນ່ອີ່ຫຼີມື້ນະ. ໂອ້ ໄດ້ກິນໝາກອຶນຳລາວວ່າ. ປໍ ຍ້ອງຫຼາຍຢູ່ມື້ນັ້ນ ບໍ່ໄດ້ຊ່າງຊິຖ່າຍຄລິບ. ໂອ້ຍ ຂອບມຸກຂອບໃຈຫຼາຍໆ ລາວວ່າ ຢູ່ບໍ່ເກີບໍ່ໄກກໍເອົານຳມາໃຫ້ ລາວວ່າ ຊາດຊິແມ່ນຄູນຄັກ ລາວວ່າ. ໂອ້ໂທ້ ລາວວ່າໄດ້ເຮັດສັງຂະຍາແລ້ວບາດນີ້ ລາວວ່າ. ໂດຍ. ເຄີຍກິນບໍ່ສັງຂະຍາ? ສັງຂະຍາໝາກອຶໄດ໋ ບໍ່ເຄີຍ. ຫຍັງຄືສັງຂະຍາ? ດຽວມື້ໜ້າ ຖ້າວ່າມີເວລາ ມີໝາກອຶໜ່ວຍນ້ອຍໆງາມ ເອົາມາໂລດ ດຽວຊິໃຫ້ອັນ ເຮັດໃຫ້ກິນ. ຮະ? ແລ້ວ ນີ້ ມັນໝາກໃຫຍ່ຫຼາຍ ມັນກໍບໍ່ສຸກເດ້ນ້ອຍ ໝາກພໍດີແບບແປໆນະ ໝາກແປໆ ພໍດີມຸນໆ ນ້ອຍໆນະ. ໂດຍໆ. ມັນໃຫຍ່ອ້ວນໆ ອັນນີ້ກໍບໍ່ໄຫວເດ້ ໄຂ່ 10 ໜ່ວຍກໍບໍ່ເຕັມເດ້ນະ. ບໍ່ໃສ່ໄຂ່ບໍ່? ມີໄຂ່ ມີໃບເຕີຍ ມີກະທິ ນ້ຳຕານ ເກືອ ຫຍັງແຫຼະ ປະສົມໃສ່ເນາະ ເຄື່ອງເທດແນວແຊບນີ້ແຫຼະ. ປະ ເຂົ້າຮົ່ມປະ. ແນວມັນໄດ້ໄປແລ້ວເນາະ ວຽກໃຜວຽກມັນເດ້. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍ ບໍ່ໄດ້ ມັນກໍແຫ້ງ. ຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງເນາະ. ເຮົາບໍ່ໄດ້ທ່າມັນ. ນີ້ແຫຼະ ຈຳຜູ້ຍິງພໍ້ກັນ ເວົ້າເລື່ອງທ່າໜ້າທ່າຕາ ພີ່ນ້ອງເນາະ. ເອົາ ຫຍັງກໍຢ່າດອກ ຄະແນນຢ່າດ່າ FC ແລ້ວກໍພໍ. ເອົາ ພີ່ນ້ອງເອີຍ ນີ້ແຫຼະ ຂອງຝາກຂອງຕ້ອນມາໃຫ້ນ້ອງເພິ່ນ. ມື້ນີ້ກໍມີໝີ່ແກັດໜຶ່ງ ປາກະປ໋ອງ ພີ່ນ້ອງເນາະ. ວ່າຊິຊື້ໄຂ່ເດ້ ມັນບໍ່ຈຸບ ແລະ ໂອກາດໜ້າ ໂອກາດໜ້າໄຂ່ເນາະ. ໄຂ່ກໍມີກິນເລື້ອຍຢູ່. ເອົາລະ ລາວຍັງບໍ່ເປີດຮ້ານຕຳຕີນໄກ່ ອ້າຍມາແຕ່ເຊົ້າ ບໍ່ແມ່ນວ່າລືມດອກ. ດຽວມື້ໜ້າ ມື້ໜ້າ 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 ມື້ໜ້າ. ຊື້ມາເອງ ເອົາ ຕຳສູ່ກິນ. ຂອບໃຈເດີ. ເນາະ ເອົາໄປໄວ້ ໂອ້ຍ ໜັກນີ້ ໂອ້ຍ. ສະບາຍດີເນາະ. ໄດ້ລະ ກິນລະສາງ. ຈັບດູ ຈັບດູ. ອັນນີ້ກະເປັນທາງເງິນອ້າຍບຸນສີລາວຄືເກົ່າ ຊື້ມາ ປາກະປ໋ອງ ໄຂ່ ແລ້ວກະໝີ່ ລາວບອກນະເນາະ. ໂດຍ. ແຕ່ວ່າໄຂ່ນະມັນບໍ່ຈຸບ ເບິ່ງເດີ. ເນາະ ໂທລະສັບເຈົ້າ ບວກລົບຄູນຫານກ່ອນ ພີ່ນ້ອງເນາະ. ລາວຝາກເງິນມາ 500 ພີ່ນ້ອງເນາະ. ໂດຍ. ຕຶດໆ ຕຶດໆ ບວກລົບຄູນຫານໃຫ້ໝໍນ້ອຍເບິ່ງກ່ອນ ຍັງເຫຼືອເທົ່າໃດ ດຽວຊິເອົາໃຫ້ໂຕນະ. ໄຂ່ ໄດ້ແຕ່ໝີ່ກັບປາກະປ໋ອງ. ເຄື່ອງຄິດໄລ່ເລກວ່າຊັ້ນ ພີ່ເນາະ. ໂອ້ຍ ເລືອດລົງກໍເຫັນບໍ່ລະເນາະ. ບໍ່ລະ ເຫັນໂທລະສັບໃຜໂທລະສັບມັນເນາະ. ເງິນ 500 ນະ ໄດ້ຢູ່ 335,000 ກີບເດີ. ໂດຍ. 335,000 ຕຶດ ລົບໃຫ້ 125,000 125 125 ແລ້ວກໍລົບອີກ ໂຕນີ້ນີ້ ເພາະວ່າບ່າວຕາຊື້ໂຕນັ້ນນຳເນາະ 110,000 110,000 ກໍພໍດີ 225,000 225,000 ແລ້ວກໍ 235,000 ໂດຍ 235,000 ລົບ ຍັງເຫຼືອໃຫ້ໝໍນ້ອຍເທົ່າໃດວະ? ລົບບໍ່ເປັນໂຕນີ້ ເງິນ 300,000 ເນາະ 335,000 ຕຶດໆ ມາລົບໃຫ້ 235,000 ເນາະ 235,000 ຍັງເຫຼືອຢູ່ 100,000 ເນາະ. ໄລ່ຍາກອີ່ຫຼີ ເງິນ 335,000 ເນາະ ຍັງເຫຼືອຢູ່ 100,000 ໂດຍ ພີ່ນ້ອງເນາະ. ແລະ ໄຂ່ນະມັນບໍ່ມີບາດນີ້ ໄຂ່ນະ ໂດຍ ນ້ຳມັນມາລິມາກນັ້ນ ແລະໂຕຊິເອົາເງິນໄປຊື້ໄວ້ຊື້ເອງບໍ່? ຍັງເຫຼືອຢູ່ 100,000 ເງິນ. ແລ້ວແຕ່ເຈົ້າລະ ບໍ່ ຫຼືວ່າເກັບມ້ຽນໄວ້ຊື້ຕຳບໍ່? ກະເງິນນະ ອ້າຍເພິ່ນວ່າໃຫ້ຊື້ໄຂ່ ແຕ່ວ່າມັນບໍ່ມີ ແລ້ວກະກັບໄຂ່ມັນກະແຕະ 100,000 ປາຍແລ້ວເນາະ ແມ່ນບໍ່? ຮອດບໍ່? ແຕະ 80,000 ບໍ່? ຈຸບຢູ່ຊະ ແຕ່ວ່າມັນ ອ້າຍບໍ່ໄດ້ຊື້ຂຶ້ນມາ ດຽວຊື້ໄຂ່ເນາະ ມື້ໜ້າຊື້ໄຂ່ເນາະ. ແມ່ນໆ. ໂອເຄ ໂອເຄ ໂອເຄ. ແມ່ນລະ ມັນຊິວ່າຫຍັງ. ເງິນ 335,000 ແຕ່ວ່າມີອັນນັ້ນ ແມ່ນແລ້ວເນາະ ມີອັນນັ້ນພ້ອມ ແລ້ວກະໃຫ້ຊື້ນ້ຳກັບກາເຟ ແມ່ນແລ້ວ ຍັງເຫຼືອ 100,000 ເດີ. ໂດຍ. ເຫຼືອ 100,000 ຍັງຕິດໜີ້ອ້າຍເພິ່ນທໍ່ໄຂ່ແຫຼະ ພີ່ນ້ອງເອີຍ. ມັນນັ່ງ ໜ້າຈະດີກວ່ານີ້ໜ້ອຍເນາະ. ຂອບໃຈເພິ່ນຢູ່ເນາະ. ກະອ້າຍບຸນສີຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ໂດຍ. ຍົກມືຂອບໃຈເພິ່ນແຫຼະ. ຈັ່ງໃດກະທາງນ້ອງນ້ອຍກໍຂໍຂອບມົກຂອບໃຈອ້າຍບຸນສີຫຼາຍໆເດີ ທີ່ຝາກເງິນຝາກຄຳມາໃຫ້ບ່າວຕ້າ ຊື້ຂອງຢູ່ຂອງກິນໃຫ້ນ້ອງນ້ອຍ ແລ້ວກະຫຼາຍໆຄົນ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ສາທຸເນາະ. ຂອບໃຈອ້າຍເພິ່ນຫຼາຍໆ. ໂດຍ. ບ່າວຕ້າເອງກໍໄດ້ເນາະ ທີ່ເປັນເນື້ອໃສ່ໃຈ ທາງບ່າວຕ້າເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງເດີອ້າຍເດີເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ໄປມາທາງໃດຂໍໃຫ້ຕະຫຼອດປອດໄພ ແຄ້ວຄາດອັນຕະລາຍທັງປວງ ພີ່ນ້ອງເນາະ. ຂໍໃຫ້ພົບເຈີຄົນດີ ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາເດີອ້າຍເດີ ບາດນີ້ເນາະ. ສາທຸ. ລວມເຖິງພໍ່ແມ່ພີ່ນ້ອງ FC ນຳ ພີ່ນ້ອງເອີຍ. ແລ້ວກະອ້າງນ້ອງນ້ອຍເລີຍກ່ອນ ນ້ອງນ້ອຍຊິວ່າຄືບໍ່ເຫັນອ້າງບໍ່ເຫັນແຈ້ງເນາະ. ອັນນີ້ນັ້ນຄືເງິນອ້າຍລາວ 2,000 ບາດ ໂຕນີ້ນະພູດຄ່າຊ່າງເດີ. ໂດຍ. ໂຕນີ້ພູດຄ່າຊ່າງ ອັນນີ້ນີ້ຊື້ໄວ້ຊື້ປູນ ບ່າວຕ້າເອົາເປັນເງິນກີບ ພີ່ນ້ອງເນາະ. ຄືອ້າຍລາວຝາກເງິນມາ 3,000 ບາດ ພີ່ນ້ອງ ອີກ 1,000 ເອົາໄວ້ຊື້ປູນຊື້ຫຍັງນອກໆແນກໆນຳນັ້ນແຫຼະ ແນວໃດຊ່າງເພິ່ນຕ້ອງການເນາະ. 2,000 ຄ່າຊ່າງ ອີກ 1,000 ເອົາໄວ້ຊື້ປູນນູ່ນນີ້ນັ້ນເນາະ. ໂດຍ. ໄວ້ພູດເຮັດໂຕນີ້ນະ ລະບຽງອັນນີ້ ເພິ່ນເອີ້ນໄມ້ພະນັກບ້ານເຮົາເນາະ. ແມ່ນແຫຼະ ໄມ້ພະນັກ ເວົ້າແບບພາສາບ້ານໆເຮົານະ. ອັນນີ້ເງິນຄ່າເຄື່ອງປັ່ນໄຟເພິ່ນເນາະ ຍັງບໍ່ໄດ້ໃຫ້ເພິ່ນຢູ່. ເອົ້າ ມັນຍັງເຄີຍຕິດຖົງກັນ. ແລ້ວກະເລື່ອງຫ້ອງນ້ຳ ພີ່ນ້ອງເນາະ ເລື່ອງຫ້ອງນ້ຳກະທາງແມ່ລັດມື້ນະ ລາວກະບອກນຳອ້າຍຢູ່ ລາວວ່າເປັນເດືອນໜ້າ ເດືອນນີ້ແຫຼະ ໃຫ້ພໍ່ຊ່າງເຄລຍເລື່ອງເຮືອນເລື່ອງຫຍັງແລ້ວພໍດີແຫຼະ ເພື່ອພໍ່ຊ່າງທາຊຸມທາສີເຂົ້າປະຕູປະຕ່າງນຳວ່ານີ້ ເພື່ອເຮັດນຳວ່ານີ້ ໄດ້ໄລ່ກັນນະ. ໂດຍ. ແລ້ວກະເພາະວ່າຄ່າຊ່າງນະ ຄືບ່າວຕ້າເວົ້າແຫຼະ ພີ່ນ້ອງເນາະ ບ່າວຕ້າກະຍັງບໍ່ໄດ້ເງິນນຳອ້າຍເພິ່ນດອກ ແຕ່ວ່າອ້າຍເພິ່ນນະເວົ້າວ່າເພິ່ນຊິຮັບ ພີ່ນ້ອງເນາະ. ໂດຍ. ຄ່າຊ່າງນະ ແຕ່ວ່າວັນເວລາມັນປ່ຽນ ຫຍັງມັນປ່ຽນກໍບໍ່ຮູ້ໄດ໋. ແມ່ນ ແຕ່ວ່າອ້າຍລາວນັ້ນ ລາວຢືນຢັນວ່າລາວຊິຮັບຢູ່ຄ່າຊ່າງເນາະ. ໂດຍ ເພາະວ່າບ່າວຕ້າກໍເວົ້າຕາມທີ່ເພິ່ນແຈ້ງມາພີ່ນ້ອງເນາະ. ໂດຍ ຄືກັນກັບແມ່ລັດນີ້ແຫຼະ ແມ່ລັດລາວກໍວ່າເບິດເດືອນນີ້ພີ່ນ້ອງເນາະ ເບິດເດືອນນີ້ ແລ້ວກໍຊິຝາກເງິນມາໃຫ້ ຊື້ອຸປະກອນໃນການເຮັດນ້ຳຫ້ອງໃນແຫຼະພີ່ນ້ອງເນາະ. ໂດຍ ແລ້ວກໍສ່ວນສີບາດເນາະ ສ່ວນສີບ້ານສີເຮືອນນ້ອງນ້ອຍກໍແມ່ນທາງນ້ອງພັດໄຊລາວວ່າລາວຊິຊື້ ແຕ່ວ່າບໍ່ຮູ້ວ່າຊິຈຸບຫຼືບໍ່ຈຸບ ເງິນໃນຈຳນວນ 4 ລ້ານຫັ້ນ ລາວວ່າລາວຊິຖາມກ່ອນ ເພາະວ່ານັ່ງໄປນຳລົດນຳກັນວານນີ້ແຫຼະ ນ້ອງພັດໄຊລາວວ່າລາວຊິຊື້ສີ ແຕ່ວ່າຟັງເບິ່ງພີ່ນ້ອງເນາະ. ແຕ່ວ່າເຈົ້າມັກສີເທົາແມ່ນບໍ່? ສີຄວັນບຸຫຼີ່ແມ່ນບໍ່? ບຸຫຼີ່ຂາວ. ບັດຂອບເດ້? ຂອບດຳ ທາງລຸ່ມມັນນະ. ຂອບດຳ. ອັນຕີນມັນທາງລຸ່ມ. ຢາກເອົາສີມືດໆແດ່ແມ່ນບໍ່? ໂດຍ. ຖ້າເວົ້າຊັ້ນນີ້ມັນຕ້ອງໄດ້ຊື້ຖັງນ້ອຍອີກໃດ໋ພີ່ນ້ອງເນາະ ຖັງນ້ອຍແຕ່ງຂອບ ເພາະວ່າມັນຕ້ອງໄດ້ແຍກເດ້. ໂດຍ. ສົມມຸດວ່າສີຈິງມັນນີ້ຖັງໃຫຍ່ໜຶ່ງ ສີແທ້ນະ. ໂດຍ. ສີຮອງພື້ນຖັງໃຫຍ່ໜຶ່ງ. ໂດຍ. ຂອບຕີນຖັງກາງນະ ໄດ້ຢູ່. ໂດຍ. ແລ້ວກໍແຄບອັນຫຍັງມັນ ອັນ ແຄບຂາວ ປະຕູ ແຄບຂາວ ກະປ໋ອງ ອັນນີ້ກະປ໋ອງ ກະປ໋ອງ ກະບໍ່ໃຫຍ່ນະພີ່ນ້ອງເນາະ ປະມານຊ່ຳນີ້ແຫຼະ ພໍ ບ່າວຕ້າເຄີຍຊື້ເຮືອນສາວຕ້ານະ ແຕ່ວ່າພໍ່ຊ່າງລາວວ່າຫົກຖັງ ບໍ່ແມ່ນ ແມ່ນບໍ່ ຫົກຖັງບໍ່ລາວວ່າ ເພາະວ່າຮອງພື້ນສອງ ແທ້ສອງເນາະ ແລ້ວກະພາຍໃນສອງ ໜ້າຈະເປັນຫົກນີ້ແຫຼະ. ພໍ່ຊ່າງຈະເວົ້າຫົກຖັງບໍ່? ສີຈະເວົ້າຫົກຖັງແນ່ເນາະ ສີນະ ຫົກຖັງ. ອໍ ເນາະ ມັນເບິດຂະໜາດນັ້ນບໍ່? ເຈົ້າທາເຮືອນນ້ອງສາຍຟ້າເບິດບໍ່? ບ່າວຕ້າຈຳບໍ່ໄດ້ພີ່ນ້ອງເນາະ ເຮືອນສາວຕ້ານີ້ບ່າວຕ້າຄືວ່າສາມນະເດີ ສີແທ້ໜຶ່ງ ຮອງພື້ນໜຶ່ງ ແລ້ວກະສີພາຍໃນໜຶ່ງ ສາມ. ໂອ້ ຖັງໃຫຍ່ ມັນຄືຄຸຖັງສີນະ. ຖັງໃຫຍ່ນະ ມັນ ຄືວ່າລາວຢາກໃຫ້ມັນແໜ້ນໜາ ແລ້ວທາທັບໄປທັບມາຈົນ ປ້າ ເຮືອນສາວຕ້າເຫຼືອເດ້ ເຮືອນສາວຕ້າ ເຮືອນສາວຕ້າໃຫຍ່ໃດ໋. ຂ້ອຍຊື້ມາ ເຮືອນສາວຕ້າໃຫຍ່ກວ່າເຮົາ. ເຮົາກໍຊື້ເທື່ອຢ່າງລະຖັງກ່ອນ. ອີ່ຫຼີນ້ອງເອີຍ. ແມ່ນລະ. ໂປະໃສ່ໄດ້ມັນໄປກະດອນນັ້ນນະ. ແຕ່ກະເຮົາກະທັງນີ້ທັງນັ້ນກະ ບັດລາວທາເຮືອນນ້ອງສາຍຟ້າ ລາວກໍວ່າມັນເບິດຫັ້ນນະ ແຕ່ວ່າ ເບິ່ງໄດ້ ແຕ່ວ່າຊື້ອັນເອົາຢ່າງລະເຄິ່ງກ່ອນ. ແມ່ນ ເອົາຢ່າງລະອັນກ່ອນ. ຢ່າງລະອັນກ່ອນ. ເພາະວ່າເຮືອນສາວຕ້ານີ້ອີ່ຫຼີ ຖ້າວ່າຈຳບໍ່ຜິດນີ້ສາມ ພີ່ນ້ອງເນາະ. ເພາະວ່າ ປໍ ຖັງມັນໃຫຍ່ເຕີບເດ້ ຖັງໃຫຍ່ນະ ບໍ່ແມ່ນຖັງກາງເດ້. ໃຫຍ່ ເຮືອນຄືນຳເຮືອນເຮົາໃຊ້ນັ້ນແຫຼະ. ໃຫຍ່ຢູ່ ໃຫຍ່ຢູ່. ແລ້ວກໍຈັ່ງໃດ ເຕີມເງິນແລ້ວບໍ່? ຍັງ. ເພາະວ່າມື້ວານນີ້ກໍມີທາງພໍ່ລັດລາວວ່າໃຫ້ເຕີມເງິນໃຫ້ນ້ອງນ້ອຍ ພີ່ນ້ອງເນາະ ແຕ່ວ່າກໍບໍ່ທັນເຫັນພໍ່ເພິ່ນອັນໂອນເຂົ້າມານະເນາະ ແຕ່ວ່າກໍຕອນນີ້ເດ້ຊະ ມີເງິນນິດເງິນຫຍັງຢູ່ບໍ່? ເຊື່ອມ ມີອີກເຄື່ອງໜຶ່ງເຕີມໃສ່ ອີກເຄື່ອງໜຶ່ງ. ໃຊ້ໄປນີ້ແຫຼະ ເຮັດໄດ້ຊະເນາະ ເຊື່ອມຊາມໄດ້ເປັນໄດ້ເດືອນ. ມື້ອັນລະບາດ ມື້ລະບາດນະ ມື້ລະບາດ. ຄືລະບາດ. ເຂົາເຫັນວ່າໄປເຕີມຢູ່ຮ້ານນະ. ກະມີອ້າຍເຕີມຄືວ່າ 100,000 ບໍ່? 95 ຕໍ່ເດືອນ. 95,000 ຕໍ່ເດືອນໜຶ່ງ ຫຼິ້ນຕາດູນ. ແມ່ນລະ. ແຕ່ຖ້າວ່າອັບຄລິບອັບຫຍັງລົງກໍມັນກໍບໍ່ຮອດເດືອນດອກ. ແຕ່ວ່າອັນນີ້ຊຸມເຈົ້າເບິ່ງ ເບິ່ງຕິກຕັອກ ເບິ່ງ ເບິ່ງຕິກຕັອກ ເລື່ອນຕິກຕັອກໄປຊື່ນີ້. ແມ່ນເລີຍ. ໂອ້ ສະບາຍເລີຍ. ເຮົາເຕີມເປັນລາຍເດືອນໃຫ້ມັນກຸ້ມຮອດເດືອນ. ແມ່ນແຫຼະ ດີແຫຼະ ມັນຈັ່ງບໍ່ຍາກເນາະ. ຄືມື້ນີ້ນັ້ນ ອ້າຍຊິບໍ່ໄດ້ຢູ່ເບິດມື້ ມື້ນີ້ນະເນາະ. ຄືຊິກັບລົງໄປເນາະ ສົມທົບກັບທາງທີມງານເຂົາອ້າຍເພິ່ນນັ້ນແຫຼະ. ໂດຍ ເຂົາອ້າຍຕຽງຫັ້ນແຫຼະ ເພາະວ່າພາກັນເວົ້າກັນມື້ຄືນນີ້ ອ້າຍລາວວ່າຊິໄປທາງແຂກຄຳມ່ວນ ພີ່ນ້ອງເນາະ. ໂດຍ. ໄປແຈກເຂົ້າຂອງ ພີ່ນ້ອງເອີຍ. ຄືບ່າວຕ້າເວົ້າຫັ້ນແຫຼະ ເຮົາກໍພໍ່ແມ່ພີ່ນ້ອງເນາະ FC ທ່ານໃດຢາກສ້າງນ້ຳທຳບຸນ ພີ່ນ້ອງເອີຍເນາະ ເປັນນ້ຳບໍ່ ເປັນປາກະປ໋ອງບໍ່ ເປັນໝີ່ບໍ່ຊີ້ນະ ກະຍິນດີ ພີ່ນ້ອງເນາະ ກະຍິນດີເປັນສະພານບຸນໃຫ້ເນາະ. ຖ້າວ່າມາດ້ວຍຕົວເອງບໍ່ໄດ້ ຖ້າມາດ້ວຍຕົວເອງໄດ້ກະແຮ່ງດີແຮ່ງຄັກ ພີ່ນ້ອງເນາະ ລົງໄປເບິ່ງຕົວຈິງໂລດ. ຄືມື້ວານນີ້ກະທາງທີມງານ ເຂົາເອີ້ນເພິ່ນສາວຊະ ສາວຕ້າ ພີ່ນ້ອງເນາະ ຊື່ຄືກັນກັບບ່າວຕ້ານີ້ແຫຼະ. ເພິ່ນກະ ໂພ ຜູ້ບ່າວຄົນໄທ ເພິ່ນເປັນຄົນໄທ ເອີ້ນແພນແຫຼະເນາະ. ແພນ ແຟນ ຫຼາຍເທື່ອເລີຍ ເພິ່ນ ແພນ ແພນ ແລະເພິ່ນກະມາດ້ວຍຕົວເອງເດ້ ໂດຍ ເພິ່ນ ໂອ້ ຈັດໜັກຈັດເຕັມຢູ່ເດ້ ເມື່ອວານເນາະ. ເພິ່ນເປັນຄົນໄທ ພີ່ນ້ອງເອີຍ ຢູ່ໄທກະຖ້ວມຫຼາຍຄືກັນເພິ່ນວ່າ ແຕ່ວ່າກະມີຫຼາຍຄົນຊ່ອຍກັນນັ້ນແຫຼະ ພີ່ນ້ອງເນາະ. ບໍ່ວ່າຊ່ອຍທາງລາວ ຊ່ອຍທາງໄທ ເພິ່ນກະໄດ້ ກະ ໂອ້ຍ ວ່າດີອົກດີໃຈນຳທີ່ເພິ່ນມາສົດມາຊ່ອຍ. ນີ້ກະທາງອ້າຍຕຽງລາວ ທາງເມືອງໜອງບົກເນາະ ເມືອງໜອງບົກນີ້ກະຊາວລາວໄປນະ ຖະໜົນຫົນທາງນີ້ແບບເປັນນ້ຳເບິດລາວວ່າ ເຂົ້າໄປບໍ່ໄດ້ ຂີ່ເຮືອຢ່າງດຽວລາວວ່າ. ແຕ່ວ່າຝົນກະຄືວະໄດ້ເດ້ມື້ນີ້ເນາະ ມັນຊິບໍ່ໂຍບນຳແດ່ບໍ່ ວ່າວະໄປນຳແດ່ແຫຼະ. ແມ່ເຈົ້າຊິອອກມາຢູ່ບໍ່ມື້ນີ້? ອອກ. ຮະ? ອອກ. ອອກມາເບິ່ງຫັ້ນແຫຼະ ເພາະວ່າມື້ນີ້ເອື້ອຍບຸນກໍບໍ່ຂຶ້ນມາ ສຳລັບຂຶ້ນມາ ລາວຂຶ້ນມາແຕ່ເຊົ້າເອື້ອຍບຸນ. ແຕ່ວ່າທາງທີມງານນະບໍ່ມີໃຜຂຶ້ນມາແນ່ນອນມື້ນີ້ ບໍ່ມີ. ໂດຍ. ມີແຕ່ອ້າຍນີ້ແຫຼະ ແລ່ນຂຶ້ນມາຮອບເຊົ້າເນາະ ພີ່ນ້ອງເນາະ. ເພາະວ່າມື້ວານນີ້ລົງໄປຫາທາງນ້ອງອອນ ນ້ອງຊອນ ພີ່ນ້ອງເນາະ ສອງພີ່ນ້ອງຂາຍກອຍ ພີ່ນ້ອງເອີຍ ສາຍາເພິ່ນ. ແຕ່ທາງນ້ອງລາວກໍນີ້ແຫຼະ ຄືວ່າອ້າຍລີພາໄປເບິ່ງເລື່ອງເຮືອນເລື່ອງຊານ ວ່າມີຜູ້ຢາກຂາຍເນາະ ແຕ່ວ່າຂາຍລີກໍໂອເຄຢູ່ ພີ່ນ້ອງ ທັງດິນທັງເຮືອນ. ແຕ່ວ່າເຮົາຊື້ດິນແລ້ວກໍມາປຸກເຮືອນປຸກຫຍັງ ໂອ້ ຫຼາຍແສນບາດເລີຍ ກໍເບິດຫຼາຍແສນບາດຄືເກົ່າ. ໂດຍ. ແຕ່ຖາມວ່າໂຕໃດມັນຄັກ ມັນໂອເຄ ໂຕເຮົາເຮັດຂຶ້ນໃໝ່ແຫຼະໂອເຄ. ແມ່ນແຫຼະ ເພາະວ່າເຮົາເຫັນເດ້ ເຮົາເຫັນ ເຮົາຫຍັງ ເຮົາໄດ້ປຸກສ້າງຂຶ້ນໃໝ່ ເຮົາໄດ້ເລີ່ມໃໝ່ເດ້. ໂດຍ ແມ່ນແຫຼະ. ອັນນັ້ນເຮືອນໝູ່ເດ້ ເຮືອນໝູ່ເຄີຍຢູ່ເຄີຍອາໄສ ແລ້ວເຮົາກໍບໍ່ຢາກຄັກຫັ້ນນະ. ໂດຍ. ແຕ່ວ່າຖ້າວ່າຊື້ແລ້ວໄດ້ຢູ່ໂລດນະ ໂຕນັ້ນທັນໃຈກວ່າ ພີ່ນ້ອງເນາະ. ມາ ມາ ຈັບ ໄປ ເຂົ້າໄປເບິ່ງທາງພໍ່ຊ່າງເພິ່ນຕິດເບິ່ງດູ. ໂອ້ ໂທລະສັບນຳຖົງ. ນ້ອຍໆ ຖາມກ່ອນ ອັນນີ້ຕົກລົງເອົາຄັກໆຢູ່ ມັກເຕັມຫ້ອງຫຼືເຄິ່ງໜຶ່ງ? ເອົາ ພວມພໍ່ຊ່າງເພິ່ນບໍ່ທັນເຮັດ. ເອົາ ຕົວນີ້ກໍເຮັດລະບຽງເນາະ. ເຮັດມາຮອດນີ້ບໍ່ລະບຽງ? ເອົາ ແລ້ວແຕ່ນະ ວ່າຖ້າວ່າເຈົ້າມັກຫົວບັນໄດເຕັມຫ້ອງ ມັນກໍໄດ້ເຮັດແຊັກດຽວ ແລ້ວກໍທາງນີ້ກໍເຮັດອີກຫັ້ນນະ. ອໍ ກໍສະແດງວ່າຫົວບັນໄດຢູ່ກາງ ແມ່ນບໍ່? ໜ້າຈະແມ່ນ. ສະແດງວ່າຕົວນີ້ກໍເຮັດອອກມາເຄິ່ງນີ້. ໂດຍ. ມາເຄິ່ງນີ້ ນີ້ ໂດຍ ເຮັດເຄິ່ງນີ້ ຫົວບັນໄດຢູ່ກາງ. ໂດຍ. ເຮັດແບບອັນນັ້ນລົງແບບນີ້ນະ. ແບບຈັບລົງນະ. ໂດຍ. ອໍ ແບບເຮືອນສາວຕ້າ ພີ່ນ້ອງເນາະ. ແມ່ນແຫຼະ. ເຮັດແບບນັ້ນແຫຼະ. ພໍ່ຊ່າງເອີຍ ເບິ່ງແດ່ ອອກມາເບິ່ງແດ່ ບາດນີ້ເຈົ້າຂອງບ້ານເພິ່ນເວົ້າແລ້ວ. ເຈົ້າຂອງບ້ານ ເຈົ້າຂອງເຮືອນເພິ່ນເວົ້າແລ້ວນີ້. ເພິ່ນດູ ສະບາຍດີເພິ່ນດູ. ນີ້ ເພິ່ນວ່າ ນີ້ ນີ້ເນາະ. ມັນແບບເຮັດແບບລະບຽງມັນນະ ຍຸບລົງແລ້ວນະ ອັນນະ ອັນນະ ຫົວ ຫົວບັນໄດຢູ່ກາງເພິ່ນວ່າ. ແມ່ນເລີຍ. ເປັນສາວເພິ່ນຢູ່ນີ້ບໍ່? ແມ່ນ ເປັນສາວລົງລຸ່ມເລີຍ. ວ້າຍ ມັນກໍຊິບໍ່ເພີ່ມລາຄາຂຶ້ນອີກບໍ່ ສະເວົ້ານັ້ນນະ. ຕົວນີ້ມັນຊິຢູ່ກັບຄັນໄດ. ແຕ່ວ່າເວົ້າມີພະນັກພະນັກນີ້ ຢູ່ກັບຄັນໄດ ຕົວນີ້ມັນແລ້ວແລ້ວ. ພູດຕົວນັ້ນນີ້ ເຈົ້າຮັບແລ້ວແລ້ວ ພູດຕົວນັ້ນ. ແມ່ນໆ ອັນນີ້ພູດຕົກແຕ່ງມາໃໝ່ໄດ໋ ພູດຫົວບັນໄດໄດ໋ບາດນີ້. ອັນນີ້ເວົ້າຄືພູດຫົວບັນໄດ. ແຕ່ວ່າເລື່ອງອັນວ່າລະບຽງນີ້ ສຳວ່າມັນມີພະນັກຢູ່ນີ້ ເຈົ້າຕ້ອງໄດ້ງູມານີ້ຄືເກົ່າໄດ໋ນີ້ ນີ້ເນາະ. ໂອ້ ໄດ້ງູມານີ້ໄດ໋ນີ້ ຄານມານີ້ ແລ້ວກໍຈັ່ງ ແລ້ວກໍ ເສົາຢູ່ນີ້ ເສົາຢູ່ນີ້ ອອກບັນໄດກໍໄດ້. ໄດ້ເນາະ. ເທົ່າໃດບາດນີ້ ພູດຫົວບັນໄດ ເອົາ ໄດ້ຕົວນີ້ ເພາະວ່າຕົວນັ້ນເຈົ້າຮັບແລ້ວເດ້ ກັບອັນເສົານະ. ບັດນີ້ນ້ອງນ້ອຍເພິ່ນເວົ້າເພີ່ມໃໝ່ແລ້ວບັດນີ້. ເພີ່ມອີກສາມບໍ່ໄດ້ບໍ່? ເອົາອີກສາມ ມີບັນຫາເລີຍ ພໍດີ ບາດດຽວ ສາມໂຕ. ຕົວນັ້ນກໍສາມ ຕົວນີ້ກໍ ບໍ່ ຕົວນີ້ສອງ ສອງ ສອງ ຕົວນີ້ນີ້ສາມ ພໍດີທັງເບິດທັງມວນນີ້ 5000 ແນວນີ້ບໍ່? ແມ່ນ. ໂອເຄ ໂອເຄ ດີ ດຽວຊິລອງສະເໜີລາຄາເພິ່ນ. ແມ່ນ. ແຕ່ວ່າເພິ່ນວ່າໂອເຄ ເຮົາກໍຊິບອກເຈົ້າໂອເຄ ແຕ່ວ່າເພິ່ນວ່າ ໂອ້ ເວລາລົງມາມັນຈະສະບາຍ ແຕ່ວ່າເພິ່ນວ່າ ໂອ້ ຂໍຫຼຸດຂໍຕໍ່ນີ້ ເຮົາກໍຊິບອກເຈົ້າອີກຊີ້ນະ. ໂຕນີ້ມັນເປັນສອງເລື່ອງເດ້. ໂດຍ ເລື່ອງໂຕນີ້ ແລ້ວກໍກັບຄັນໄດເພິ່ນ ແລ້ວກໍໄດ້ຕິດກະໂຫຼກກະໂຫຼ ແລະ ຖ້າມີງົບຫັ້ນນະ. ເອົາ ສ່ຳນັ້ນແຫຼະ ຊ່ວຍກັນໄປ. ກໍພໍດີໄດ້ຫັ້ນນະ ບໍ່ຕາ. ໂອເຄ ໂອເຄ ກະດຽວຊິບອກເພິ່ນເນາະ ແຕ່ວ່າ ໂອ້ຍ ບໍ່ມີງົບກະໂຫຼຕິດ ກະແມ່ນສາບໃຫ້ແຫຼະ. ແມ່ນລະ ໃຫ້ທຳມະດາ ຕັດຫຍ້າ ໃຫ້ທຳມະດາ ແລ້ວກະຈົບ. ຕິດແຕ່ທາງນີ້ ໂຕພະນັກນີ້ ມັນເທື່ອກະບ່ອນນັ່ງ ໂຕຂ້າງນີ້ມັນມີບ່ອນນັ່ງບໍ່ ບໍ່ຕາ? ຄັນລູກຕິ່ງມັນຄືຊິນັ່ງຂ້າງດຽວ ໃນລູກນີ້ມັນມີລູກຕິ່ງຊີ້ໃດ ມີແຕ່ໃສ່ຈັບ ມີລູກຕິ່ງບໍ່? ມັນໜ້າບໍ່ແມ່ນໂຕນັ່ງໃດ ຄັນວ່າເປັນສາວຄືນາງນ້ອຍເວົ້າ ມັນຕ້ອງມີລູກຕິ່ງ. ບໍ່ ກະຄືເວົ້າງ່າຍໆນະ ພໍ່ຊ່າງ. ໂດຍ ເຮັດລະບຽງມາແລ້ວກະ ບໍ່ແລ້ວເຮົາຈັ່ງຈັບມັນຂາວຕ່າງຫາກຊີ້ນະ. ມັນຊິເປັນອັນນີ້ເນາະ. ນີ້ ຕົວນີ້ກະເສົາ ອັນນີ້ກະເສົານີ້ເນາະ. ມັນກະໃສ່ນີ້ ຫຼືວ່າຊິເທທຳມະດາບໍ່ ຫຼືວ່າຊິເຮັດແບບນີ້ໂລດ ເຮັດໂລງເຮັດແບບນັ້ນບໍ່? ພໍ່ຊ່າງແຮ່ງໄປແຕ້ມ ຊິເປື້ອນແລ້ວນະ. ຜິດເພິ່ນແລ້ວບາດ ເອົ້າ ໄດ້ອັນນີ້ ເຮັດບາດ ເຮັດເປື້ອນຫຼາຍບາດນີ້ ເຮັດ ກະ ຕິດຕາມ ຈັກຊິວ່າແນວໃດ ເອົາໆ ດຽວບໍ່ແລ້ວຈັ່ງວ່າກັນ ເຮົາມີແບບແລ້ວ ມີແບບມັນຢູ່ ມັນຈັ່ງວ່າເງາະມາຊີ້ນະ. ແມ່ນເລີຍ ອັນນີ້ນະ ມັນຈັ່ງວ່າເງາະມາຊີ້. ດຽວຊິເອົາແບບໃຫ້ເບິ່ງດອກ ບໍ່ວ່າກັນ ບໍ່ວ່າກັນ. ມັນສະບາຍ ຢູ່ນຳແບບ ປິດໄວ້ ປິດໄວ້ ດຽວມັນແຫ້ງ ໄປທາຢາແນວກ່ອນ. ແຕ່ວ່າຮູ້ແລ້ວ ລາຄາເພິ່ນຕ້ອງການນີ້ 3000 ພຸ້ນໆ ຊ່າງຫຼວງລາວນີ້ພຸ້ນ ເບິ່ງແນ່ນະ ບໍ່ຢາກຫຼິ້ນນຳເພິ່ນແດ່ບໍ່ ຈັກບາດ? ວ້າໂທ້ ເດ້ ດັບກັນເດ້ ບໍ່ແລ້ວແຫຼະ ບໍ່ແລ້ວເຮົາຂູດກໍອອກຢູ່ຕິ ໂຕນີ້ນະ. ຕົວຢາແນວຢູ່ນະ. ບໍ່ຕ້າຄິດວ່າຊ່ອງມັນຊິໜຽວ ໜຽວໆ ຄືກາວ ບໍ່ແມ່ນເນາະ. ເບິ່ງ ມັນກໍບໍ່ໄດ້ໜຽວໃດພີ່ນ້ອງເນາະ. ສະແດງເຊັດອອກງ່າຍໆນີ້. ຢາຈໍລະເຂ້ພີ່ນ້ອງເນາະ ຢາແນວ. ບໍ່ໃຫ້ຫີນ ບໍ່ໃຫ້ເສດຊອກເສດຊາຍເຂົ້າຮ່ອງມັນບໍ່ແຫຼະເນາະ. ສອງຖົງພໍຢູ່ຕິ? ໃສ່ເບິ່ງກ່ອນເນາະ. ເວົ້າຂໍອະນຸຍາດນຳເດີ ອັນເຫັນລຸງກັບປ້າເພິ່ນປ້າຍໃສ່ແລ້ວ ເອົາເກີບຖູເລີຍພີ່ນ້ອງເນາະ. ເກີບບໍ່ໄດ້ ເອົາເກີບປ້າຍ ໂອ້ ຂອງເກົ່າເກີບຖູ ແຮງຄັກບາດນີ້ວ່າ ບາດນີ້ທັນແຕ່ລະ ແລ້ວກະບາງຄົນເພິ່ນກະຊິມີອັນ ຢາກຄືເຂັມສັກຢານະ ບີບແລ່ນໄປເລີຍ. ແລ້ວແຕ່ວິທີການໃຜການມັນ ມັນລົງຮ່ອງແລ້ວພໍເນາະຊ່າງ. ລົງຮ່ອງແລ້ວພໍ. ເອົາມີເກີບກໍເອົານີ້ເອົາ. ຍາກດອກ ເຈົ້າຂອງເຮືອນເພິ່ນມັກສະອາດຢູ່. ເອົາໜ້ອຍ ເປັນໄດບາດນີ້? ປ້າຊ່ອຍເພິ່ນເດີບາດນີ້. ດີນັ້ນແຫຼະ ຈະທາແປ້ງທາເນາະ. ໂອ້ ຕົວໂພນມັນແຫ້ງ ມັນເປັນເປື້ອນ. ໂອ້ ຕົວໂພນມັນເປື້ອນ. ມັນກໍບໍ່ໄດ້ດົນເດ້ເນາະ. ເດ້ນ້ອຍນະ ມັນເລີ່ມກໍອອກຊີ້ນະ. ມັນຄືແປ້ງນີ້ເນາະ. ແຕ່ວ່າມັນລົງຮ່ອງອີ່ຫຼີ. ເອົາຜ້າເຊັດເດີ ບາດຜ້າສະອາດເດ້ ເຊັດ. ນີ້ນະ ພີ່ນ້ອງເນາະ. ເອົ້າ ມັນຕັ້ງບໍ່ໄດ້ຕິດ ບໍ່ໄດ້ຫຍາບ ບໍ່ໄດ້ໜາຫຍັງບໍ່ນີ້? ເອົາຕຸ່ມນ້ຳມັນເຊັດນະ. ຮະ ຄວາມລອງມັນຕາມພຽງພໍ ເບົາ ແລ້ວກໍບໍ່ແລ້ວມັນແຫ້ງ ມັນກໍຊິແຂງແມ່ນບໍ່? ແຂງ. ໂອ້ ເຊຍ ເວົ້າຄົນບໍ່ຈັກເນາະ. ດູບໍ່ ເອົາລອງດູ ຢ່າງນັ້ນກໍປູນຄ້ຽວໝາກ. ຕົວພຸ້ນມັນແຫ້ງ ເອົາຕົວພຸ້ນກ່ອນ. ດີເນາະ. ຕົວມັນແຫ້ງແລ້ວ. ຕົວນີ້ບໍ່? ເອົາ ພີ່ນ້ອງເນາະ. ໂອ້ ກ້ຽງຫື່ນໆ. ບໍ່ໄດ້ ມັນບໍ່ຄຸອອກບໍ່ອັນນີ້? ວ່າແລ້ວ ມັນແຫ້ງເພິ່ນວ່າ. ມັນແຫ້ງໝົດແລ້ວນະ. ແຫ້ງຫຍາບດອກເພິ່ນວ່າ. ບໍ່ອອກໄດ້. ມັນແຫ້ງກໍສ່ຳກັບປູນຫັ້ນແຫຼະ ເຊັດ ບໍ່ໄດ້ອອກງ່າຍໄດ້. ແບບແກ້ວປູນຫັ້ນແຫຼະ ຈຸ່ມນ້ຳປູນ. ລອງຄົມແຫ້ງກໍໄດ້. ຢາແນວ ຢາຈໍລະເຂ້ ຢາສາລະວັນ. ນີ້ ເຈົ້າອ່ານໂລດນີ້ ນະ ມັນເປັນຈັ່ງໃດ ລົດຊາດຂອງ ສາລະວັນຫາ ດຽວເນາະ ພໍລະ ໃຊ້ງານງ່າຍເພິ່ນວ່າ ຫາ ລາຄາປະຢັດເພິ່ນວ່າ ນີ້ເດ້ ວິທີອັນປະສົມນ້ຳປະສົມໃນເພິ່ນກໍບອກຄັກແນ່ໄດ໋ ພີ່ນ້ອງເນາະ. ຖ້ວຍກາວຢາແນວນີ້ 1 ກຣາມ ຫຼືວ່າ 1 ຖົງນີ້ ຕໍ່ນ້ຳ 0.4 ລິດ ຫຼື ກາວຢາແນວ 2 ຈ້ຳ 5 ສ່ວນ ຕໍ່ນ້ຳ 1 ສ່ວນ ໂດຍປະມານ ເພິ່ນວ່າ ອັດຕາທີ່ປະມານ ຖິ້ງໄວ້ ໂອ້ຍ ຖິ້ງໄວ້ 5 ນາທີເນາະ ຊັ້ນແຫຼະ ອ່ານກໍໄດ້. ໄປຊະ ດຽວໃຫ້ເພິ່ນເຮັດວຽກເພິ່ນກ່ອນເນາະ ໄປເນາະ. ເປັນນ້ຳຕາຫາບໍ່? ໃສ? ບໍ່ເປັນແຫຼະ ມັນບໍ່ເປັນນ້ຳຕາດອກ ແຕ່ເປັນຈັ່ງໃດ ມັນບໍ່ແຈບບໍ່? ໃສ ຄືເຫັນນີ້ ໂອ້ຍ ແຕ່ມື້ນັ້ນພຸ້ນຕິ ພຸ້ນ ໂອ້ ໃຈຕ້ອງເຂັ້ມແຂງ. ເອົາ ພີ່ນ້ອງເອີຍເນາະ ກະຄືວ່າແຫຼະ ຈັກຊິວ່າຈັ່ງໃດພີ່ນ້ອງເນາະ ເບິ່ງໄປນຳກັນ ເກົ້າອົດເກົ້າເຢືອນ ຈະໄດ້ຖອນຄຳເນາະເອີຍ ໜ້ອຍກໍແລ້ວ ໜ້ອຍກໍໄດ້ຢູ່ດອກ. ໂດຍ FC ເພິ່ນວ່າ ໜ້ອຍຕິໄປເລື້ອຍໆ ໜ້ອຍຊິບໍ່ແລ້ວຈັກເທື່ອວ່າຊັ້ນ. ແມ່ນ ຈັ່ງໃດຊະ ແຕ່ວ່າໃນໃຈອີ່ຫຼີກັບນ້ອງນ້ອຍນີ້ ຄັນແຂນເຕັ້ນຢູ່. ອ່ະ ກະຄືວ່າແຫຼະ ເວົ້າຫຼາຍເທື່ອຫຼາຍທີຫຼາຍກໍມັນບໍ່ງາມພີ່ນ້ອງເນາະ ກະມີແຕ່ວ່າ ອ່ະ ຄລິບນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ ກໍຂອບມຸກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ ເລື່ອງບ້ານເລື່ອງເຮືອນ ເລື່ອງຕິດກະໂຫຼຫຍັງກໍດຳເນີນຕໍ່ພີ່ນ້ອງເນາະ. ມື້ນີ້ກໍປ້າຍຢາແນວແລ້ວພີ່ນ້ອງເນາະ. ໂດຍ ໃກ້ຊິສຳເລັດເສັດສິ້ນແລ້ວລະ. ໂຕໃດມັນຍັງເລັກໆນ້ອຍໆ ກໍໃຫ້ລາວໃສ່ລົດຈັກເມືອຕັດຢູ່ເຮືອນມາໃສ່ກໍໄດ້ ທາງຊ່າງຫຼວງລາວວ່າ. ໂດຍ ເອົາ ນັ້ນແຫຼະຊັ້ນ ເອົາ ສະບາຍດີເດີຊັ້ນເດີພີ່ນ້ອງ. ໂດຍ ບາຍບາຍ.